ເຈົ້າ ສະບາຍດີ. ຄລິບນີ້ຈະມາສອນວິທີການຜູກບັນຊີທະນາຄານເຂົ້າໃນເວັບໄຊບິດສະບາຍ ເພື່ອທີ່ຈະໃຊ້ໃນການແລກຊື້ບິດຄອຍຕ່າງໆເນາະ. ຈາກວິດີໂອແລ້ວນີ້ ຂ້ອຍໄດ້ນຳສະເໜີກ່ຽວກັບການຢືນຢັນຕົວຕົນເນາະ, ກະທາງເວັບໄຊໄດ້ອະນຸມັດຮຽບຮ້ອຍແລ້ວ. ໃຊ້ເວລາບໍ່ດົນ ປະມານຊົ່ວໂມງປາຍ ເຂົາເຈົ້າກະສົ່ງມາທາງອີເມວວ່າ ການຢືນຢັນຕົວຕົນກະໄດ້ຮັບການອະນຸມັດຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປ ເຮົາຈະມາເອົາບັນຊີທະນາຄານຂອງເຮົາໄປຜູກມັດກັບເວັບໄຊບິດສະບາຍຕົວນີ້ເນາະ ເພື່ອທີ່ຈະໂອນເງິນເຂົ້າໄປຊື້ສະກຸນເງິນຕ່າງໆທີ່ຢູ່ໃນເວັບໄຊເນາະ. ມັນກໍມີຫຼາຍຢູ່ ມີ BTC ຄືສະກຸນເງິນບິດຄອຍ ແລ້ວກະອີເທີຣຽມ ລ້ານຊ້າງເນາະ, ມີຫຼາຍສະກຸນເງິນທີ່ເຮົາສາມາດໃຊ້ໃນການລົງທຶນຕ່າງໆເນາະ. ເອົາ ເຮົາມາເລີ່ມກັນເລີຍເນາະ, ວິທີການເອົາບັນຊີທະນາຄານຂອງເຮົາມາຜູກມັດຢູ່ໃນເວັບໄຊຕົວນີ້ເນາະ. ທຳອິດໃຫ້ເຂົ້າໄປທີ່ໂລໂກ້ຕົວນີ້ເນາະ, ແລ້ວກະເລື່ອນລົງມາ ຈະເຫັນຄຳວ່າບັນຊີທະນາຄານຕົວນີ້ ກົດໃສ່ເລີຍເນາະ. ອັນນີ້ມັນກະແຈ້ງວ່າເຮົາຍັງບໍ່ມີທະນາຄານເທື່ອເນາະ, ເຮົາຈະເພີ່ມເຂົ້າໄປ. ທະນາຄານທີ່ສາມາດຜູກມັດກັບເວັບໄຊຕົວນີ້ມີພຽງແຕ່ທະນາຄານດຽວ ກໍຄືທະນາຄານການຄ້າຕ່າງປະເທດເນາະ. ສຳລັບທະນາຄານອື່ນກໍຍັງບໍ່ສາມາດນຳໃຊ້ໄດ້ເທື່ອເນາະ. ໃຫ້ເຮົາເລືອກບ່ອນທະນາຄານນີ້ເນາະ, ເລືອກ ເຮົາກໍຈະເຫັນພຽງແຕ່ທະນາຄານດຽວ ຄື BCEL ເນາະ, ທະນາຄານການຄ້າຕ່າງປະເທດລາວ ເລືອກເລີຍ. ຕໍ່ມາໃຫ້ປ້ອນເລກບັນຊີເນາະ, ປ້ອນເລກບັນຊີ. ບັນຊີທະນາຄານ ບັນຊີຕົວນີ້ຈະເປັນສະກຸນຂອງເງິນກີບເລີຍເນາະ. ໃຜທີ່ ກໍບໍ່ແນ່ໃຈວ່າໃຜທີ່ສະໝັກເປັນສະກຸນເງິນໂດລາຈະສາມາດໃຊ້ໄດ້ບໍ່ເນາະ, ແຕ່ຈະໃຊ້ເປັນເງິນກີບ ບັນຊີເງິນກີບເອົາ. ຂຽນຕິດກັນເລີຍເນາະ ເລກບັນຊີ. 913190001. ຊື່ບັນຊີ ຄຳໄລ ຕາຮັບ ແມ່ນແລ້ວເນາະ. ແລ້ວຕໍ່ມານີ້ແມ່ນເຮົາຈະຕ້ອງໄດ້ຖ່າຍຮູບປຶ້ມບັນຊີຂອງເຮົາເນາະ, ຖ່າຍ ແລ້ວກະອັບໂຫຼດເປັນຮູບພາບເນາະ, ເປັນໄຟລ໌ຮູບເທົ່ານັ້ນ. ກົດໄປທີ່ບຣາວນີ້ເນາະ. ປົກກະຕິແລ້ວເຮົາຈະຖ່າຍປຶ້ມໃຫ້ມັນເຫັນ ປຶ້ມບັນຊີໃຫ້ມັນເຫັນຫຼາຍກວ່ານີ້ເນາະ, ຄືຂ້ອຍໄດ້ຊອກປຶ້ມບັນຊີບໍ່ເຫັນເນາະ, ກໍເລີຍວ່າໄປຄົ້ນຮູບເກົ່າ ກໍມີແຕ່ສ່ຳນີ້, ກໍລອງເອົາມາໃສ່ເບິ່ງ ຈະຜ່ານຫຼືບໍ່ເນາະ, ລອງເບິ່ງ. ອັນນີ້ຄືຮູບທີ່ເຮົາຖ່າຍຈາກປຶ້ມບັນຊີທະນາຄານເນາະ, ຫຼັງຈາກທີ່ໃສ່ຊື່ທະນາຄານ ແລ້ວກະເລກບັນຊີ ຊື່ບັນຊີ ແລ້ວຕໍ່ມານີ້ແມ່ນຮູບທີ່ຖ່າຍຈາກປຶ້ມຕົວຈິງເນາະ. ສຸດທ້າຍແມ່ນໃສ່ລະຫັດເຂົ້າລະບົບເນາະ. ແລ້ວກະກົດເພີ່ມບັນຊີທະນາຄານ. ເຊັ່ນດຽວກັນເນາະ, ເຂົາຈະແຈ້ງໃຫ້ເຮົາລໍຖ້າການອະນຸມັດພາຍໃນ 12 ຊົ່ວໂມງເນາະ, ກະບາງທີກະອາດຈະບໍ່ຮອດ 12 ຊົ່ວໂມງ, ຄືຂັ້ນຕອນການຢືນຢັນຕົວຕົນ ເຂົາກະແຈ້ງ ລໍຖ້າ 12 ຊົ່ວໂມງ, ພາຍໃນ 12 ຊົ່ວໂມງ ແຕ່ເຂົາເຈົ້າກໍອະນຸມັດກ່ອນນັ້ນເນາະ. ຖືວ່າຮຽບຮ້ອຍແລ້ວເນາະ ກ່ຽວກັບການເພີ່ມບັນຊີທະນາຄານ. ຖ້າເຮົາມີຫຼາຍບັນຊີກໍອາດຈະເພີ່ມອີກກໍໄດ້ເນາະ. ດຽວຄລິບຕໍ່ໄປຈະສອນກ່ຽວກັບການຊື້ຂາຍ, ການຊື້ BTC ຫຼືວ່າສະກຸນເງິນຕ່າງໆເນາະ, ຈາກເງິນທີ່ເຮົາມີຢູ່ໃນບັນຊີ ແລ້ວກໍສາມາດຊື້ບິດຄອຍຕ່າງໆ ເພື່ອໄປລົງທຶນຕາມເວັບໄຊຕ່າງໆເນາະ ເພື່ອເອົາກຳໄລ. ຂໍຈົບສ່ຳນີ້ເນາະ. ສະບາຍດີ.